50 50 ແສນ 200,000 250,000. ປາດໂທ້ ແປະໂປ້ໄດ້ບໍ່? ບໍ່ໄດ້ ນະ. ເອົ້າ ເຮືອນລາວບ່າວເມືອພຸ້ນຢູ່ ມັນໃກ້ກັນຢູ່ ເຮົາກໍເມືອແລ້ວລາວບ່າວຈະເອົາເງິນໃຫ້. ຍັງບໍ່ຮູ້ເຮືອນລາວບ່າວ. ບໍ່ຮູ້ກໍບໍ່ເປັນຫຍັງ ດຽວລາວບ່າວຊິຂີ່ລົດເອົາໄປໃຫ້. ເຈົ້າຢູ່ບ້ານນາໂພບໍ່ແມ່ນຕິ? ໂດຍ. ເຈົ້າຊື່ຫຍັງເກາະເມື່ອກີ້ນີ້? ຊື່ນຸດນາ. ຊື່ນຸດນາ. ດຽວລາວບ່າວຊິເຂົ້າໄປຫາຖາມດອກ ຄືເຮືອນນ້ອງນຸດນາບໍ່ນີ້? ໂດຍ. ແປະໂປ້ເນາະ? ບໍ່. ເອົາ ເງິນລາວບ່າວບໍ່ພໍ ຊິເປົາເບິດນີ້ເນາະ. ແປະໂປ້ ແປະບໍ່ໄດ້. ແປະບໍ່ໄດ້. ຂາຍຫຍັງເດ້ບາດນີ້ພີ່ນ້ອງເອີຍ ກາງຄັນຈ້ອງຄັນຮົ່ມມາເລີຍ. ໂຕ ຂາຍຫຍັງລະ? ຂາຍເຫັດ. ເຫັດຫຍັງນັ້ນ? ເຫັດລະໂງກ. ໃສ່ເບິ່ງຫັ້ນນາງ. ອັນເດ້ ໂອ້ຍ ມີແຕ່ງາມໆນີ້ເນາະ. ໃສ່ຂອງເຈົ້ານະ? ເຫັດເຜິ້ງບໍ່? ເຫັດເຜິ້ງນຳ. ໂດຍ. ໂອ້ ເຫັດລວມນະໂຕນີ້ເນາະ. ໃສ່ທາງເຈົ້າເດ້ຊັ້ນ? ໂອ້ ເຫັດລະໂງກ. ຫາມາສົດໆຮ້ອນໆນີ້ບໍ່? ໂດຍ. ຊິອອກໄປຂາຍຢູ່ພຸ້ນບໍ່? ໂດຍ. ທາງພຸ້ນນະ. ໂອ້ຍ ອີຫຼ້າເພິ່ນຄືອັນນັ້ນແທ້ນີ້ບໍ່? ແມ່ນລາວບ່າວເຄີຍເຂົ້າໄປຫາເຈົ້າຢູ່ບ້ານນາແພງນີ້ບໍ່? ໂດຍ. ແມ່ນບໍ່? ໂດຍ. ຊື່ຈັ່ງໃດກໍລາວບ່າວລືມລະ. ຊື່ຢາ. ໂດຍ. ເອົາ ສຳບາຍດີນາງ ສຳບາຍດີເດີຫຼ້າເດີ ສຳບາຍດີ. ໂອ້ຍ ພີ່ນ້ອງເອີຍ ໄປຫາເຫັດ ອອກຫຼາຍເດ້ຊ່ວງນີ້ເນາະ. ໂດຍ. ເອົາ ເບິ່ງກ່ອນ ເບິ່ງກ່ອນ. ພີ່ມານັ່ງຮົ່ມພີ້ກໍໄດ້ ມາຈັກໜ້ອຍມາ. ໂອເຄ ເບິ່ງເດ້ ລາວບ່າວເບິ່ງດູຫາ. ປ້າ ເຂົ້າຍອດລາວພີ່ນ້ອງເອີຍ ງາມແທ້ອັນນີ້ ປະປົນໄປກັບຫຍ້າເນາະ ບໍ່ໄດ້ຕ່າງກັນກັບນາພໍ່ຕູນ. ໂອ້ຍ ເອົາເບິ່ງກ່ອນ ເບິ່ງກ່ອນນະ. ເປັນຈັ່ງໃດພີ່ນ້ອງເອີຍ? ເອົາໄປຖ່າຍຢູ່ພຸ້ນເດີພໍ່ຕູນ. ຫານ້ອງນ້ອຍບໍ່? ໂດຍ. ໂອເຄ ໂອເຄ ບໍ່ໄດ້ ເຈົ້າ ເຈົ້າ ເຂົ້າທ່າ. ດຽວເບິ່ງເຫັດນຳອີຫຼ້າເພິ່ນກ່ອນ. ໂດຍ. ມານຳກັນສອງຄົນກໍບໍ່ໄດ້ພີ່ນ້ອງເອີຍເນາະ. ດຽວບໍ່ຕູນເບິ່ງກ່ອນ ພໍດີກຳລັງຊິເຂົ້າໄປອັນນັ້ນ ເຂົ້າໄປຫານ້ອງນ້ອຍເພິ່ນຢູ່ນາພຸ້ນແຫຼະພີ່ນ້ອງ. ແຕ່ແບບບັງເອີນພໍ້ທັງອີນາງເພິ່ນ ຕຽມຊິໄປຂາຍຢູ່ໜ້າທາງພຸ້ນວ່າຊັ້ນເນາະ. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ໃນລະຫວ່າງທາງ ກໍແນ່ນອນແຫຼະພີ່ນ້ອງເອີຍເນາະ ເຫັດອອກຊ່ວງນີ້. ປາດໂທ້ ອັນນີ້ເຈົ້າຫາເອງບໍ່ລະ? ໄປຫາຢູ່ແຖວໃດ ໂຄກນີ້ບໍ່? ໂດຍ. ມີແຕ່ດອກງາມໆເລີຍພີ່ນ້ອງ ເຫັດອັນນີ້ ເຫັດລະໂງກ ເຫັດລະໂງກເນາະ. ອັນນີ້ເຮັດເປັນໝົກໄວ້ຢ່າງດີ ອັນນີ້ນະ. ເຮັດໄດ້ລະວ່າບໍ່ກ້ານັ້ນເດ້ ຢ່າມັນອັນນັ້ນນະພີ່ນ້ອງ. ໄປຫາມື້ເຊົ້ານີ້ເລີຍບໍ່? ໂດຍ. ຢູ່ໃນນີ້ກໍມີ. ປ້າ ພີ່ນ້ອງເອີຍ ເບິ່ງນີ້ ນີ້ ມີທັງໄຂ່. ອັນນີ້ເຫັດຫຍັງອັນນີ້ນະ? ເຫັດນ້ຳເຜິ້ງ. ເຫັດນ້ຳເຜິ້ງບໍ່ໂຕນີ້? ໂດຍ. ບໍ່ແມ່ນເຫັດຫວາຍບໍ່ລະ? ບໍ່. ບໍ່ແມ່ນເນາະ. ງາມພີ່ນ້ອງ. ຂອງອີຫຼ້າເພິ່ນຕຽມອອກໄປຂາຍ. ນີ້ໄຂ່ເຫັດລະໂງກກໍໄດ້. ເຫັນບໍ່ພີ່ນ້ອງເອີຍ? ເນາະ ໃສຂອງເຈົ້າເດ້ຊະ? ເບິ່ງຢູ່ໃສ ຄືມີແຕ່ເຫັດນ້ຳເຜິ້ງແທ້? ຢູ່ທາງລຸ່ມພຸ້ນ. ໂດຍ. ພາກັນໄປສອງຄົນນີ້ຕິ? ໂດຍ. ແລ້ວແລ້ວ ດຳໄຮ່ດຳນາ? ຍັງບໍ່ດຳ. ຍັງບໍ່ທັນດຳຊ້ຳ? ບໍ່ມີນ້ຳ. ບໍ່ມີນ້ຳ. ໂດຍ. ເຈົ້າເດ້ຊະນາງ? ຍັງ. ຍັງຄືກັນ. ໂດຍ. ໂອ້ ແຕ່ວ່າກໍຄຶ້ມຢູ່ເດ້ພີ່ນ້ອງ ແຕ່ວ່າບໍ່ຕົກເນາະ. ອັນນີ້ເຫັດເຜິ້ງຄືກັນນີ້ເນາະ ແມ່ນບໍ່? ໂດຍ. ທຳມະຊາດເດ້ນີ້ພີ່ນ້ອງເອີຍ. ຕົງອີຫຼ້າມັນກໍຢູ່ເລິກແທ້ບາດນີ້ຂອງເຈົ້າ. ອັນນີ້ເຫັດຫຍັງຊັ້ນນີ້? ເຫັດໄຂ່. ຫອມເດ້ເຫັດໄຂ່ນີ້ເນາະ. ໄດ້ຈັກດອກນີ້? ໄດ້ດອກໜຶ່ງ. ດອກດຽວນີ້? ໂດຍ. ໂອ້ຍ ຮະ? ດອກໜຶ່ງຕົກຈາກກະຕ່າ. ດອກໜຶ່ງຕົກຈາກກະຕ່າ. ໂດຍ. ຫອມພີ່ນ້ອງເອີຍ ໄດ້ຫຼາຍໆ ຈີ່ຕຳນີ້ແຊບຈະໄດ້ນີ້ ນີ້ ໄດ້ຈັກ 10 ດອກເນາະ. ໂດຍ. ປີ້ງຕຳເນາະ. ບໍ່ມີ. ບໍ່ມີບໍ່? ຫາຍາກບໍ່ລະໂຕນີ້? ໂດຍ. ເຫັດປວກນີ້ບໍ່ພໍ້ບໍ່? ເຫັດປວກມີແຕ່ເຂົາໄດ້. ແຕ່ເຈົ້ານຳໄປບໍ່ໄດ້ບໍ່? ເຫັນຫ້ອຍກໍເອົາ. ຫາຢູ່ແຖວນີ້ຕິ ແຕ່ວ່າຢູ່ແຖວນີ້ມັນປ່າດົງກວ້າງເນາະ. ໂດຍ. ໄປແຕ່ ໄປຄູ່ມື້ບໍ່? ຫາກໍມາໄດ້ສອງມື້. ມາໄດ້ສອງມື້ນີ້. ໂດຍ. ຢູ່ໃສນາເຈົ້າ ເຮືອນເຈົ້າ? ເຮືອນນ້ອງບໍ່? ເຮືອນນ້ອງຢູ່ບ້ານນາໂພ. ວ່າຢູ່ສຽງແປກໆ ມັນບໍ່ຄືສຽງທາງພີ້ຫັ້ນນະ. ມາບ້ານແມ່ເຖົ້າ. ເຈົ້າມັນມາບ້ານແມ່ເຖົ້າ. ໂດຍ. ເຈົ້າ ມາດຳນາຊ່ອຍແມ່ເຖົ້າ. ມາດຳນາຊ່ອຍແມ່ເຖົ້າ. ໂດຍ. ເວົ້າຄ້າຍໆສຽງຄືຄົນບ້ານໂຄກນີ້ແຫຼະພີ່ນ້ອງ. ນາໂພ. ໂດຍ. ບ້ານນາໂພພຸ້ນບໍ່? ໂດຍ. ບ້ານພິນໃຕ້ນະ? ໂດຍ. ຊື່ຫຍັງເຈົ້າ? ຊື່ໜູນາ. ຊື່ໜູນາ. ນຸດນາ. ນຸດນາ. ໂດຍ. ວ່າຢູ່ພີ່ນ້ອງເອີຍ ສຽງບ່າວຕູນ ຟັງສຳນຽງເພິ່ນ ລະວ່າຊື່ບ່າວຕູນເດີ. ໂດຍ. ເຈົ້າກໍເຄີຍເຂົ້າຢູ່ບໍ່ ບ້ານໂຄກປ່າຫວາຍ? ບໍ່ເຄີຍ. ໂດຍ. ແຕ່ກໍເຫັນຢູ່ປ້າຍມັນເນາະ. ໂດຍ. ທາງແວ່ໂນນຍາງຫັ້ນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ກໍຊິວ່າແລ້ວກໍເຂດແຖວນັ້ນນະ ບ້ານນາໂພ ຫຼືວ່າບ້ານ ເພິ່ນເອີ້ນບ້ານຫຍັງເກາະ ອັນຫຍັງເກາະ ບ້ານພິນໃຕ້ເນາະ. ໂດຍ. ຢູ່ໝ່ອງໃດເຮືອນເຈົ້ານະ? ຢູ່ທາງວັດນັ້ນ ຫຍັບວັດຂຶ້ນອີກ ມັນຢູ່ກາງໂຮງຮຽນ. ຫຍັບວັດ ຫຍັບ ມັນຢູ່ຂ້າງໂຮງຮຽນ ຫຼັງໂຮງຮຽນນະ. ຢູ່ຫຼັງໂຮງຮຽນນະ. ໂດຍ. ຮູ້ຈັກຢູ່ບໍ່ ອັນນ້ອງຫຍັງເກາະພີ່ນ້ອງ ໃກ້ກັນບໍ່? ເຮືອນນ້ອງພອນລາ. ບໍ່ຈັກ. ບໍ່ຮູ້. ໂດຍ. ເອົ້າ ເຮືອນແຄມວັດນີ້ລະ. ເຮືອນນ້ອງຢູ່ໃກ້ໂຮງຮຽນ. ໃກ້ໂຮງຮຽນເຮືອນເຈົ້ານະ. ໂດຍ. ເຈົ້ານະມາດຳນາຊ່ອຍແມ່ເຖົ້າ. ໂດຍ. ສອງມື້ນີ້ແຫຼະ. ຍັງບໍ່ດຳ. ຍັງບໍ່ທັນດຳຊ້ຳ. ວ່າຊິດຳມື້ອື່ນ. ກໍເລີຍຫາເຫັດກ່ອນມື້ນີ້. ໂດຍ. ໂອ້ຍເນາະ ຮຽນຢູ່ບໍ່ເຈົ້າ? ຮຽນ. ຢູ່ ປໍໃດ? ຢູ່ ມ.1. ຮອດ ມ.1 ແລ້ວ. ໂດຍ. ປິດໄດ້ການຮຽນເນາະ. ໂດຍ ເດືອນ 9 ວັນທີ 1. ເດືອນ 9 ວັນທີ 1 ພຸ້ນ. ໂດຍ. ທາງອີຫຼ້າເດ້ ຮຽນຢູ່ບໍ່ນາງ? ຍັງຢູ່. ເຄີຍເຂົ້າຫາເພິ່ນເທື່ອໜຶ່ງພີ່ນ້ອງເອີຍ ທີ່ວ່າແມ່ເຈົ້າໄປອັນນັ້ນ ອັນໄປເຮັດງານຢູ່ຝັ່ງໄທເດ້ເນາະ. ໂດຍ. ແມ່ນບໍ່? ໂດຍ. ແມ່ນບໍ່ ຫຼືວ່າເວົ້າຖືກບໍ່? ໂດຍ. ເພາະວ່າເຄີຍເຂົ້າໄປຫາເພິ່ນຢູ່ ຢູ່ບ້ານນາແພກ ແຕ່ຢູ່ໃນພຸ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍບໍ່ຄິດວ່າຊິພໍ້ເພິ່ນເດ້ນີ້ ນຶກວ່າມັນແມ່ນໃຜວ່ານະ. ກຳລັງຊິໄປຂາຍເຫັດ ເຫັດປວກ ເຫັດນັ້ນ ເຫັດລະໂງກພຸ້ນແຫຼະ ຢູ່ໝ່ອງໂຄ້ງພຸ້ນແຫຼະພີ່ນ້ອງເອີຍ. ບ່າວຕູນເຂົ້າມາຫານ້ອງນ້ອຍ ວ່າຊິໄປຫານ້ອງນ້ອຍເພິ່ນ ພໍ້ລະຫວ່າງທາງກໍໄດ້ແວະຖາມທາງນ້ອງໆເພິ່ນເນາະ. ມື້ໃດເຈົ້າຊິເມືອບາດນີ້? ຈັກ ຄັນຝົນຕົກທາງບ້ານກໍໄດ້ເມືອດຳນາທາງບ້ານ. ຢູ່ພຸ້ນບໍ່ມີນ້ຳເນາະ. ໂດຍ. ແມ່ນຢູ່ ສາຍຄຳເວົ້ານັ້ນນະ ເຈົ້າ ບ້ານເຈົ້າບໍ່ມີນ້ຳ ບ້ານລາວບ່າວກໍບໍ່ມີນ້ຳຄືກັນ ມັນໃກ້ກັນເດ້. ໂດຍ. ບໍ່ໄກກັນນະພີ່ນ້ອງເອີຍ ບ່າວຕູນໄປແຕ່ລະມື້ກະໄປສົ່ງນ້ອງເທື່ອໜຶ່ງ ກະຜ່ານໄປຜ່ານມາຫັ້ນແຫຼະ ຜ່ານທາງເສັ້ນທາງບ້ານນ້ອງເພິ່ນນັ້ນແຫຼະ ເພາະວ່າມັນກໍບໍ່ໄດ້ໄກປານໃດເນາະ. ໂອ້ ວ່າແລ້ວກໍຍັງຕິດໃຈເຫັດດອກນີ້ຢູ່ພີ່ນ້ອງເອີຍ ຢາກໄດ້ຫຼາຍໆນີ້ເດ້ ຕຳນີ້ເນາະ. ໂດຍ. ຫາກແຖວບ້ານເຮົາຫາຍາກເນາະ. ໂດຍ. ມັນບໍ່ມີໂຄກຫັ້ນນະພີ່ນ້ອງ ວ່າຢູ່ທາງພີ້ນີ້ໂຄກເຕັມຢູ່ແຖວນີ້ ນີ້ ມັນຊ່ວງລະດູຍາມເຫັດອອກນີ້ກໍງ່າຍ ສະດວກສຳບາຍພີ່ນ້ອງເອີຍ ຫາຢາກຫາກິນກໍໄດ້ເນາະ. ໂດຍ. ຄືທາງອີຫຼ້າເພິ່ນນີ້ ໂອ້ ໄດ້ດອກງາມນີ້ພີ່ນ້ອງ ເຫັດລະໂງກ ເຈົ້າຊິຂາຍໄດ້ໃດນີ້? ອັນນີ້ບໍ່? ຂາຍອັນນັ້ນ 50. 50. ໂດຍ. ໝົກໜຶ່ງນີ້ເດ້. ໂດຍ. ບັດນຳກະຍັງເດ້? ໃນກະຍັງຍັງໄປເຮັດພູດ ວ່າຈະເອົາໄປເຮັດພູດຢູ່ທາງ. ຊິໄປເຮັດພູດຢູ່ທາງພຸ້ນນະ. ໂດຍ. ກິນແລ້ວບໍ່? ໄດ້ກິນແລ້ວບໍ່ນີ້? ຍັງ. ຍັງບໍ່ທັນກິນຢູ່. ໂດຍ. ເອົາໄປຂາຍເອົາເງິນກ່ອນ. ໂດຍ. ໄດ້ ພີ່ນ້ອງເອີຍ ຄືບໍ່ຊີມເບິ່ງແດ່? ໄປຊີມ. ຍັງບໍ່ໄດ້ຊີມ. ໂດຍ. ຕາຍແລ້ວບາດນີ້ ອັນຢູ່ໃນນີ້ເດ້ສາລະ ຂອງເຈົ້າຊິຂາຍແນວໃດນີ້? 50 ຄືກັນ. 50 ຄືກັນ. ໂດຍ. ເບິດນີ້ນະ ຫຼືວ່າແນວໃດ? ໂດຍ. ແບ່ງບໍ່? ໂດຍ. ເຈົ້າກະວ່າຊິໄດ້ຈັກພູດນີ້? ຍັງບໍ່ຮູ້. ຍັງບໍ່ຮູ້. ແບ່ງ ອັນນັ້ນລອງເບິ່ງດູ ລອງແບ່ງເບິ່ງດູ. ໃຊ້ລາຍໃບຕອງ. ໃຊ້ໃບຕອງກັນນະ ມາເບິ່ງດູ. ໄປຫາມື້ເຊົ້ານີ້ຕິ? ໂດຍ. ໄຂ່ຊິກໍຄັກຢູ່ພີ່ນ້ອງ ເຫັນບໍ່? ແບ່ງບໍ່ເປັນວ່າຊັ້ນ. ເອົາເບິ່ງດູ ເບິ່ງ ເບິ່ງ ຊິເບິ່ງຊ່ອຍນີ້. ຍັງແພງຢູ່ເນາະຊ່ວງນີ້ເນາະ. ໂດຍ. ມາຊິຊື້ຊ່ອຍນີ້. ເບິ່ງດູ ເບິ່ງດູ ເບິ່ງ ບ່າວຕູນເບິ່ງນຳກ່ອນພີ່ນ້ອງເອີຍ. ລະບ່າວຊິຊື້ຊ່ອຍຫຼອກ ຈະວ່າເບິດຫຼາຍແສນເຕີບໄປຈັກເນາະພີ່ນ້ອງ. ໂຕນີ້ນີ້ເຫັດເຜິ້ງນີ້ເນາະ. ໂດຍ. ຈັກຫຼອກນີ້ 50 ພັນ? ເບິ່ງນຳກັນພີ່ນ້ອງເອີຍ. ເປັນເຫັດເຜິ້ງ ເຫັດນັ້ນໜ້າງົວກໍມີຢູ່ບໍ່ລະ? ມີ ແຕ່ວ່າບໍ່ໄດ້ເອົາມາ. ບໍ່ໄດ້ເອົາ. ໂຕນັ້ນແຫຼະແກງແຊບ. ເພາະວ່າຢູ່ຖຽງ. ມາໃສ່ຕູ້. ໂອ້ ຕົວໃຫຍ່ ໃຫຍ່ງົວ. ຂາຍໃຫ້ເພິ່ນນີ້ບໍ່? ວ່າຊິຂໍຊື້ນຳເພິ່ນນີ້ແຫຼະ. ເພິ່ນຕຽມເຄື່ອງພຸ້ນລະ ຊິອອກໄປຂາຍຢູ່ແຄມທາງວ່າຊັ້ນ. ກໍໄດ້ພໍ້ເບິ່ງຫັ້ນວ່າຊິຊື້ຊ່ອຍວ່າ ຊິໄປກິນແກງຫັ້ນນະພີ່ນ້ອງ. ຂ້ອຍກໍຄັນໄດ້ເອົາມາກໍຊິໃຫ້ລູກຊື້ຊ່ອຍແຫຼະ. ຈັ່ງວ່ານີ້ແຫຼະ ມັນມາພໍ້ເພິ່ນນີ້ນະ. ເອົາເບິ່ງດູ ຊິເບິ່ງນຳນີ້ນີ້. ເຫັດເຜິ້ງນີ້ເນາະ ທາງນີ້ກໍໄດ້. ເຫັດເຜິ້ງ ສະແດງວ່າອອກຫຼາຍເດ້ທາງພີ້ເນາະ. ກໍບໍ່ຫຼາຍລູກເອີຍ ຂ້ອຍໄປຊະບໍ່ໄດ້. ລູກຂ້ອຍໄປ ປະລູກ ເອົາຢູ່ນຳຫຼານໃຫ້ລູກໄປ. ໄດ້ສອງຫໍ ສາມຫໍ ສີ່ຫໍ ຕ້ອງເຫັດນ້ຳເຜິ້ງ. ຂ້ອຍໄປບໍ່ໄດ້ ວານນີ້ກໍບໍ່ໄດ້ພໍດອກ. ເວົ້າແລ້ວກໍອີງຕາມເດ້ນີ້ເນາະ. ຂ້ອຍກໍຈົນເມື່ອຍແລ້ວ ຂ້ອຍລົບມາ ມັນບໍ່ໄດ້. ນີ້ມັນໄປຫາພໍໄດ້ຊື້ຂະໜົມໃຫ້ລູກ ມັນວ່າ ລູກຢາກ ລູກໄຫ້. ມີແຕ່ດອກງາມໆເລີຍ ດອກໄຂ່ເພິ່ນເນາະ ແກງສົດນ້ຳຈັກບາດພີ່ນ້ອງເອີຍ. ໂອ້ຍ ອັນນີ້ມັນອັນໃຫ້ລູກຊື້ຊ່ອຍລະ. ຮະ? ເມື່ອເອົາມາໃຫ້ລູກຊື້ຊ່ອຍລະຫວາ. ໂອ້ຍ ໄດ້ແລ້ວນີ້ກໍໄດ້. ບໍ່ໄດ້ຊ່ອຍບໍ່ ຊິເອົາມາຊື້. ໂອ້ ນີ້ກໍຊິມີເງິນຈ່າຍຢູ່ບໍ່ນີ້? ຮະ? ອັນໃດລະ? ອັນນີ້ຫານຳກັນບໍ່ນີ້ວ່າໃດ? ຫານຳກັນ. ຫານຳກັນ. ໂດຍ. ໄດ້ຂາຍໄດ້ແລ້ວແບ່ງປັນກັນຊິບໍ່? ໂດຍ. ພີ່ນ້ອງກັນບໍ່? ໂດຍ. ລູກນ້າສາວ. ລູກນ້າສາວເຈົ້າ? ໂດຍ. ໂອ້ຍເນາະ ມາແຕ່ທາງບ້ານພຸ້ນຊະ. ເອົາ ເຮັດເບິ່ງດູ ເຮັດເປັນກອງເບິ່ງດູ. ເບິ່ງກ່ອນພີ່ນ້ອງເອີຍເນາະ. ເລືອກເບິ່ງ. ຕົວນີ້ ເອົາອອກໄປພຸ້ນກໍແມ່ນແບ່ງຂາຍຈັ່ງຊີ້ແຫຼະນີ້ເນາະ. ໂດຍ. ຕົວນີ້ນີ້ເຫັດເຜິ້ງຢ່າງດຽວນີ້ເນາະ. ໂດຍ. ໂອ້ ແຕ່ຫຼອກນ້ອຍຫຼອກໃຫຍ່ປະປົນກັນໄປພີ່ນ້ອງເອີຍ. ມັນອອກເປັນຕາມລະດູ ຊ່ວງເພິ່ນອອກນີ້ກໍອອກເດ້ ຊ່ວງບັດເພິ່ນເບິດຊ່ວງເພິ່ນນີ້ກໍບໍ່ມີ ເປັນແຕ່ແພງເນາະ ກະຍັງເພິ່ນນີ້ກໍໄດ້ ໃສ່ເຫັດໂດຍສະເພາະເລີຍ ນ້ອຍໆນີ້ ຮະ ຢາກໄດ້ຄັນຈ້ອງກັ້ງບໍ່ລະ? ຄັນຈ້ອງເຈົ້າຕັນທາງເພິ່ນບໍ່? ໂດຍ ຄືບໍ່ເອົາໄວ້ຢູ່ໃນພີ້ຊັ້ນ? ມີໄຂ່ມັນນຳ ແຕ່ຂາຍຢູ່ນອກເຫັນຫຼາຍໆເລີຍພີ່ນ້ອງເອີຍ. ຜູ້ນັ້ນກໍເຫັດ ຜູ້ນີ້ກໍເຫັດ ມີແຕ່ເຫັດກັບເຫັດ ເຫັດຊົນເຫັດບາດນີ້. ນີ້ ຮຽບຮ້ອຍ ພໍດີບໍ່ຕິ? ປະມານນີ້ບໍ່ ກ່ອງ 50? ໂດຍ. ນີ້ເດ້ພີ່ນ້ອງເອີຍ ຢາເພິ່ນເຮັດແນວນີ້ ນີ້ 50 ພັນ. ຈະໄປຂາຍກັນເທົ່າໃດນີ້ ເບິ່ງ ກ່ອງໜຶ່ງ 50 50 ແສນ 2 ແສນ 2 ແສນຫ້າ. ປາດໂທ້ ແປະໂປ້ໄດ້ບໍ່? ບໍ່ໄດ້ ນະ. ເອົ້າ ເຮືອນລະບ່າວເມືອພຸ້ນຢູ່ ມັນໃກ້ກັນຢູ່ ເຮົາກໍເມືອແລ້ວລະບ່າວຈະເອົາເງິນໃຫ້. ຍັງບໍ່ຮູ້ເຮືອນລະບ່າວ. ບໍ່ຮູ້ກໍບໍ່ເປັນຫຍັງ ດຽວລະບ່າວຊິຂີ່ລົດເອົາໄປໃຫ້. ເຈົ້າຢູ່ບ້ານນາໂພບໍ່ແມ່ນຕິ? ໂດຍ. ເຈົ້າຊື່ຫຍັງເກາະເມື່ອກີ້ນີ້? ຊື່ນຸດນາ. ຊື່ນຸດນາ. ດຽວລະບ່າວຊິເຂົ້າໄປຫາຖາມດອກ ຄືເຮືອນນ້ອງນຸດນາບໍ່ນີ້ນີ້? ໂດຍ. ແປະໂປ້ເນາະ? ບໍ່. ເອົາ ເງິນລະວ່າບໍ່ພໍ. ຊິເປົາເບິດນີ້ເນາະ. ແປະໂປ້ ແປະບໍ່ໄດ້. ແປະບໍ່ໄດ້. ເອີຍ ເຮົາມັນຄົນບ້ານດຽວກັນຢູ່ ເຮົາຢູ່ໃກ້ກັນຢູ່ພຸ້ນ ທາງເມືອຄືກັນເນາະ. ເວົ້າຫຍອກພີ່ນ້ອງເອີຍ. ເອົາ ມີແຕ່ວ່າ ເຮັດຈັ່ງໃດເດ ມັນຈັ່ງຊິບໍ່ໝຸ່ນເນາະ. ມີຖົງຢູ່ບໍ່? ຈັດໃຫ້ລາວບ່າວເບິ່ງດູຫາ ລາວບ່າວ ດຽວລາວບ່າວຊິຊື້ຊ່ອຍໄປ. ດອກຕູມໃສ່ແຕ່ດອກຕູມນະ ດອກບານໃສ່ແຕ່ດອກບານນະ. ມາໃສ່ ມາແຕ່ຖຽງ. ໄດ້ຢູ່ບໍ່ເຫັດນັ້ນ? ບໍ່ໄດ້ໄປຫາ ບໍ່ໄດ້ໄປຫາຊ້ຳ. ແລ້ວດຳນາມັນ. ແລ້ວລະດຳນານະ. ໂອ້ ແລ້ວໄວດີຊະເນາະ. ລອງດູ ໄດ້ບໍ່? ຊ່ວງນີ້ກໍມີແຕ່ເຫັດແຫຼະພີ່ນ້ອງ ເຫັດປວກ ເຫັດລະໂງກ. ໄດ້ບໍ່? ທ່ອນໃສ່ຖົງດຽວກັນກໍໄດ້ ເຮັດໃດໆກໍໄດ້ ທ່ອນໃສ່ໂລດນີ້ ເຫັດຕົວນີ້ ທ່ອນໃສ່ຖົງດຽວກັນ. ສອງຖົງເຮັດເປັນຖົງໜຶ່ງກໍໄດ້ຫຼາຍ ມັນຈັ່ງບໍ່ເປືອງ. ໄປເນາະ. ເບິດພໍດີທັງນັ້ນເນາະ. ຂາຍດີນີ້ຈານນີ້ເນາະ. ອັນນີ້ນີ້ ນັ້ນໂລດຫຼາຍ ຫຼອກມັນຕູມບໍ່? ເກັບຕົວນີ້ໃສ່ນຳໂລດ. ແບ່ງໆກັນ ຕົວນີ້ກໍໃສ່ຫັ້ນນຳ. ນັ້ນແຫຼະ ຈັ່ງບໍ່ເປືອງຖົງຢາງເຈົ້າ. ໃສ່ຈັບເຈືອ ວາງຈັບເຈືອ ຢ້ານມັນຫັກເດີລະບ່າວກະ. ເພື່ອນັ້ນນີ້ພໍແຮງແລ້ວ ເພື່ອພໍ່ຕູນເມືອພີ່ນ້ອງ ເຈົ້າວ່າຊິບານບໍ່ຈັກ. ຊິບໍ່ໄດ້ໂທໃຫ້ເມຍມາເອົາກ່ອນບໍ່ນີ້? ຍັງຊິໄດ້ລົງໄປເບິ່ງຕົ້ນໝາກມ່ວງໃຫ້ເພິ່ນຢູ່ພີ່ນ້ອງ ຢູ່ສະຫວັນພຸ້ນແຫຼະ. ຫຼານນ້ອຍຢາກໄດ້ຕົ້ນໝາກມ່ວງ ເມື່ອວານນີ້ທີໜຶ່ງ ກໍເລີຍວ່າມີເວລາວ່າຊິລົງໄປເບິ່ງໃຫ້ ແຕ່ຄືອັນນີ້ກ່ອນ ຊິແວະກັບຫາທາງນ້ອງນ້ອຍເພິ່ນກ່ອນ. ໃສ່ໂລດຖົງນັ້ນຫຼາຍໆ. ຍົມ ເບິດຢູ່ບໍ່? ຄືຮອດເຮືອນນີ້ ລາວວ່າຢ້ານໝຸ່ນເບິດແຫຼະ. ເຫັດລະໂງກເຫຼືອງ ພີ່ນ້ອງເອີຍເນາະ. ຕົວນີ້ເຫັດເຜິ້ງຕົວນີ້ ລ້າງໃສ່ຕູ້ໄວ້ບາດນີ້ ແກງກິນມື້ແລງພີ່ນ້ອງ. ໄດ້ບໍ່? ໂອ້ ຕຽມໄປຂາຍພຸ້ນບໍ່ນັ້ນ? ເອົາ ເປັນຕາເຮັດກັບເຫັດພີ່ນ້ອງເອີຍ ປາດໂທ້ ພາຍຄົນລະບຸງຄົນລະກະຕ່າໄປແຫຼະ. ບໍ່ມີບໍ່ເຈົ້ານະ? ພາຍຂ້ອງຫຍັງ ຂ້ອງອັນຈິລໍບໍ່? ເນາະ ເອົາ ພີ່ນ້ອງເອີຍ ເບິ່ງຫັ້ນເບິ່ງເນາະ. ເນາະ ສອງຖົງ ສາມຖົງ ຕົວນີ້ຊິເປັນຖົງເຫັດເຜິ້ງເນາະ. ເຫັດເຜິ້ງ ໂອ້ ດອກຍາວດີຕົວນີ້ ໃສ່ບໍ່ລົດມັນຊິບໍ່ໝຸ່ນຊັ້ນບໍ່ພີ່ນ້ອງ? ເທົ່າໃດນີ້? 250,000. 250,000 300,000 ໄດ້ບໍ່? ໂດຍ. ເອີຍເນາະ ເອົາ ພີ່ນ້ອງເອີຍ ຖ້າສົມມຸດວ່າອອກໄປຂ້າງນອກນີ້ ດົນເຕີບບໍ່ຊິໄດ້ຂາຍນີ້? ໂດຍ. ເພາະວ່າມັນຫຼາຍເນາະ ຢູ່ນອກພຸ້ນນະພີ່ນ້ອງ ໝ່ອງອັນໂຄ້ງຫັ້ນແຫຼະ. ພີ່ນ້ອງອາດຊິເຫັນຢູ່ດອກ ຢູ່ໝ່ອງໂຄ້ງນະ ຖືກໂຊກດີກໍໂຊກດີໄປ. ຢູ່ພຸ້ນເພິ່ນກໍຂາຍກ່ອງ 50 ຄືກັນບໍ່? ໂດຍ. ຫາກແຕ່ວ່າເຈົ້າກໍຫ້າ ຂ້ອຍກໍຫ້າ ບາດນີ້ມັນມີແຕ່ຫ້າກັບຫ້າ ຈັກເພິ່ນຊິເລືອກຊື້ຂອງໃຜ ຄືເວົ້າຫັ້ນແຫຼະ. ແຕ່ວ່າເຫັດເຈົ້າງາມ ດອກງາມໆ ກໍໄດ້ຂາຍໄວ້ເນາະ. ໂດຍ. ດອກນ້ອຍປະປົນກັນໄປນຳ. ນີ້ ບໍ່ຕູນ ເວົ້າຕາມຊື່ໂລດ ເມື່ອຍລ້າງນະ ລ້າງ ຢ້ານມັນໝຸ່ນເບິດນະ ກໍຊິວ່າ ຊິຊື້ເມືອໃຫ້ເພິ່ນລ້າງເຮັດຢູ່ເຮັດກິນພຸ້ນແຫຼະ ໄຂ່ມັນກໍໄດ້. ກາງຄືນກໍໄປຫາຢູ່ບໍ່? ໄປຫາ ແມ່ເບົາໄປຫາ ບໍ່ພໍໄດ້. ແຕ່ເກົ່ານີ້ໄປກ້ານກາງຄືນນີ້ໄດ້ຫຼາຍເດ້ແຕ່ເກົ່າ. ໄປໝົດມື້ຄືນນີ້. ໄປເບິດ? ໂດຍ. ກໍໄດ້ໜ້ອຍໜຶ່ງ. ໂດຍ. ໄປຫາຊ່ວງເຊົ້ານີ້. ໂດຍ. ເພາະວ່າເປັນຫຍັງຕິພີ່ນ້ອງເອີຍ ກາງຄືນນະ ເຮົາໄປສ່ອງແລ້ວມັນຫຼອກ ມັນຂາວນີ້ ມັນສະທ້ອນກັບແສງໂຄມ ແສງໄຟເຮົາ ແລ້ວມັນໄດ້ໄວຫັ້ນນະ ມັນເຫັນງ່າຍ. ໄປກ້ານ ໄປຢູ່ບໍ່ເຈົ້າ? ຮະ? ບໍ່. ບໍ່ໄດ້ໄປຊ້ຳ. ໂດຍ. ໂອ້ຍເນາະ ເມື່ອຍນຳເດ ຄືບໍ່ໄປເບິ່ງແດ່? ເມືອນອນບ້ານ. ເພິ່ນເມືອນອນບ້ານ. ໂດຍ. ແຕ່ເຈົ້ານີ້ພາກັນເມືອນອນບ້ານບໍ່? ໂດຍ. ຕອນເຊົ້າລາວອອກມາ. ໂດຍ. ພາຍກໍຢ່າງຕະເມາະຕະແມະຢູ່ ໃສ່ເຫັດໂດຍສະເພາະອີ່ຫຼີພີ່ນ້ອງເອີຍ. ເຫັດປວກນີ້ຍັງບໍ່ທັນໄດ້ຈັກເທື່ອເນາະນາງເນາະ. ໂດຍ. ຖ້າໄດ້ນີ້ເພິ່ນຂາຍກ່ອງເທົ່າໃດນີ້? ຈັກ. ຍັງບໍ່ຮູ້ຢູ່. ໂດຍ. ເພາະວ່າມັນກໍເລີ່ມອອກໄປນຳແດ່ແລ້ວລະພີ່ນ້ອງເອີຍ ຊຸດໜຶ່ງນະ ກໍວ່າມັນ ອັນນີ້ຄືກັນ ແລກໆອາດຈະແພງແດ່ ຕໍ່ໄປນີ້ກໍຈາກກ່ອງ 50 ນີ້ກໍຊິເຫຼືອກ່ອງ 20 ແລ້ວບາດນີ້ ກໍວ່າເຫັດມັນຫຼາຍນະພີ່ນ້ອງເນາະ. ເອົາ ກໍມີແຕ່ວ່າດຽວລາວບ່າວຊິຊື້ຊ່ອຍເດີ. ໂດຍ. 250,000 ບໍ່ທັງເບິດນະ? ໂດຍ. ແປະໂປ້ເດີ. ແປະໂລດນະ ທາງເຮົາເມືອຜ່ານທາງດຽວກັນຢູ່. ຊິເປັນຫຍັງ? ເຈົ້າຊິໄປແບ່ງກັນບໍ່? ໂດຍ. ເບິ່ງ ລາວບ່າວຫາເບິ່ງກ່ອນເດີ ຊະ ມີຢູ່ບໍ່ບາດນີ້? ພໍຢູ່ບໍ່ເດ້ເນາະ? ເດ້ ພໍດີເລີຍ. ໂອ້ຍ ຮ້ອນພີ່ນ້ອງເອີຍ. ຊື້ເຫັດຊ່ອຍອີ່ຫຼ້າເພິ່ນກ່ອນ. ເບິ່ງເດີ ໂອ້ ຕາຍ ມີເງິນໜ້ອຍນຳແດ່ ເພື່ອເພິ່ນຢາກແບ່ງກັນນະນະ. 200,000 ກັບ 50,000 ເນາະ. ໂດຍ. 10 15 ແມ່ນບໍ່? 15 ເນາະ 15 20 30 40 50 ນະ ອັນໃດກໍ ເອົາ ຫ້ວຍ ຍ່ຽວບົກ ຕົກມາທີ່ນີ້ຈັກດອກເນາະ. ເອົາ ພີ່ນ້ອງເອີຍ 200,000 ກັບ 50 ພັນ ນຳໃໝ່ກ່ອນ 40 45 50 250,000 ເນາະ ມີແຕ່ວ່າເຈົ້າໄປແບ່ງກັນເດີ. ໂດຍ. ເອົາ ໄປຫາໃໝ່ ແລ້ວກໍຄຳໄດ້ກໍໄປຂາຍຢູ່ນອກພຸ້ນບາດນີ້ເນາະ. ໂດຍ. ໂອເຄ ເອົາລະ ເອົາລະ ເບົາຊື້ຊ່ອຍເດີ. ໂອເຄ ໃຫ້ໄດ້ໝານໆ. ຂອບໃຈ ເດີ. ຂອບໃຈ ຂອບໃຈຄືກັນເນາະ. ໂອ້ ເຮັດໄດ້ເດ້ບາດນີ້ພີ່ນ້ອງເອີຍ. ເພື່ອເມືອຮອດເຮືອນນີ້ຍັງໝຸ່ນແທ້ໆ. ເອີຍ ໄປ ມີແຕ່ວ່າເມືອແລ້ວບາດນີ້ເນາະ. ໂອເຄ ໄປຫາຕໍ່ເນາະ. ຕາບ່າວກໍຊິເຂົ້າໄປຫາທາງນ້ອງນ້ອຍເພິ່ນກ່ອນເນາະ. ໂອເຄ ນີ້ພີ່ນ້ອງເອີຍເນາະ ເຫັດລະໂງກ ແຕ່ທາງບ່າວຕູນໄດ້ຊື້ຊ່ອຍນ້ອງໆເພິ່ນແລ້ວລະເນາະ. ໄປ ມີແຕ່ວ່າຈັດແຈງໃຫ້ລາວບ່າວເບິ່ງດູບາດນີ້. ໂອ້ຍ ເບິ່ງເດີ ລາວບ່າວຊິໃສ່ໃສ່ເດບາດນີ້ພີ່ນ້ອງເອີຍ. ບ່າວຕູນຊິໃສ່ມຸມໃດດີ? ເບິ່ງ ບໍ່ ລົດນີ້ຈະວ່າໝຸ່ນ ຈະວ່າຊິໝຸ່ນບໍ່ຈັກເນາະ. ຮຶບ ລອງເດີ. ໜຶ່ງ ຮຽບຮ້ອຍບາດນີ້. ໂຕໃດໂຕທີ່ແຂງແຮງແດ່? ໄດ້ບໍ່? ສອງຖົງໄດ້ຢູ່ບໍ່? ໄດ້ບໍ່? ໂຕນັ້ນໃສ່ຕະກ້າໂລດຫຼາຍ ມັດໃຫ້ລາວບ່າວແດ່. ໂອເຄ ນັ້ນແຫຼະ. ໂອ້ຍເນາະ ຄ່ອຍຂີ່ເມືອເທົ່ານັ້ນແຫຼະຊະ. ໂອເຄ ໄປ ລາວບ່າວເຂົ້າໄປໃນພຸ້ນກ່ອນບາດນີ້ ຫານ້ອງນ້ອຍເພິ່ນກ່ອນ. ຢູ່ດີມີແຮງ. ໂດຍ. ໝານໆເດີ. ຂອບໃຈ. ສະບາຍດີ ສະບາຍດີ. ຕໍ່ ໄປພີ່ນ້ອງເອີຍ ບ່າວຕູນຂໍໂຕລ່ຳລາກັນ ຈົບຄລິບກ່ອນເດີພີ່ນ້ອງ. ມີແຕ່ຊິມຸ່ງໜ້າເຂົ້າໄປຫານ້ອງນ້ອຍເພິ່ນພຸ້ນແຫຼະເນາະ. ໄປ ພົບເຈີກັນຄລິບໜ້າ. ສະບາຍດີເດີ.